ໂອ້ໂຫ ສິງໂຕນ້ຳເງິນຄາມເຊວຊີສຸດຊັອກ ເປີດບ້ານພ່າຍແພ້ຕໍ່ສາລິກາດົງນິວຄາເຊິນດ້ວຍສະກໍ 0 ປະຕູຕໍ່ 1 ໃນເສິກພຣີເມຍລີກປະຈຳນັດທີ 30 ໂດຍໃນເກມໃນທາງຝັ່ງສິງໂຕນ້ຳເງິນຄາມເຊວຊີມາໃນລະບົບ 4-2-3-1 ເລີ່ມແຕ່ຜູ້ຮັກສາປະຕູກໍເປັນຊັນເຊດ ສ່ວນສີ່ແບັກໂຟຂອງພວກເຂົາ ແບັກຂວາເປັນຄາສໂຕ ແບັກຊ້າຍເປັນໂຄຄິວເລຢາ ສ່ວນສອງເຊັນເຕີແບັກເປັນທາງຝັ່ງໂຟຟານາຈັບຄູ່ກັບໂຊລາບາ ສ່ວນສອງມິດຟິວຕົວລັບໄດ້ແກ່ເຈມຈັບຄູ່ກັບໄຄເຊໂດ ສ່ວນສາມປະສານໃນແດນໜ້າ ປີກຂວາເປັນໂຄ ຟາເມີ ປີກຊ້າຍເປັນການາໂຊ ສ່ວນຕົງກາງເປັນເອນໂຊ ເຟີນານເດດ ສະເພາະໃນຫົວຫອກຕົວເປົ້າຢ່າງເປໂດນັ້ນເອງ. ໂດຍໃນເກມນີ້ເລີ່ມເກມມາກໍເປັນທາງຝັ່ງເຈົ້າຖິ່ນຢ່າງສິງໂຕນ້ຳເງິນຄາມເຊວຊີທີ່ຄອງບອນ ແລະ ບຸກບີຂະຢີ້ທາງຝັ່ງທີມທີ່ມາເຢືອນຢ່າງສາລິກາດົງນິວຄາເຊິນ. ແຕ່ພໍຮອດນາທີ 18 ທາງຝັ່ງທີມທີ່ມາເຢືອນຢ່າງສາລິກາດົງນິວຄາເຊິນກໍໄດ້ເຮ ຈາກທາງຝັ່ງວິວລັອກ ແອັດຊິດໃນທາງຝັ່ງແອນໂທນີ ກໍດອນຊັດເຂົ້າໄປ ທຳໃຫ້ທາງຝັ່ງສາລິກາດົງນິວຄາເຊິນອອກນຳທາງຝັ່ງສິງໂຕນ້ຳເງິນຄາມເຊວຊີດ້ວຍສະກໍ 1 ປະຕູຕໍ່ 0 ໃນນາທີ 18. ໂອ້ໂຫ ສຸດໆຈິງໆ ທາງຝັ່ງສາລິກາດົງນິວຄາເຊິນ ຫຼັງຈາກທີ່ພວກເຂົາຖືກທາງຝັ່ງສິງໂຕນ້ຳເງິນຄາມເຊວຊີກົດດັນຢູ່ນານ ແຕ່ສຸດທ້າຍແລ້ວພວກເຂົາກໍອອກນຳທາງຝັ່ງເຊວຊີຈົນໄດ້. ຫຼັງຈາກນັ້ນທາງຝັ່ງເຈົ້າຖິ່ນຢ່າງສິງໂຕນ້ຳເງິນຄາມເຊວຊີກໍພະຍາຍາມບຸກຢ່າງໜັກມາກຂຶ້ນ ແຕ່ໃນຈັງຫວະສຸດທ້າຍຍັງຕິດໆຂັດໆ ແລະ ໃນຄຶ່ງແລກກໍຈົບລົງດ້ວຍທາງຝັ່ງນິວຄາເຊິນບຸກມານຳທາງຝັ່ງເຊວຊີດ້ວຍສະກໍ 1 ປະຕູຕໍ່ 0. ມາຕໍ່ໃນຄຶ່ງຫຼັງ ທາງຝັ່ງເຈົ້າຖິ່ນກໍບຸກຢ່າງໜັກ ຫວັງຈະໄດ້ປະຕູຕີສະເໝີ ແຕ່ໃນຈັງຫວະສຸດທ້າຍແລ້ວຍັງບໍ່ເປັນໃຈ ແລະ ທ້າຍທີ່ສຸດແລ້ວກໍເປັນທາງຝັ່ງສາລິກາດົງນິວຄາເຊິນທີ່ບຸກມາຄວ້າໄຊເຖິງຖິ່ນສະແຕມຟອດບຣິດຂອງສິງໂຕນ້ຳເງິນຄາມເຊວຊີ ດ້ວຍສະກໍ 1 ປະຕູຕໍ່ 0 ໃນເສິກພຣີເມຍລີກ ພ້ອມເກັບ 3 ຄະແນນເຕັມ. ສະຖິຕິຫຼັງເກມ ທາງຝັ່ງເຈົ້າຖິ່ນຢ່າງເຊວຊີຄອງບອນໄປເຖິງ 67 ເປີເຊັນ ສ່ວນທາງຝັ່ງທີມທີ່ມາເຢືອນຢ່າງນິວຄາເຊິນຄອງບອນໄປພຽງ 33 ເປີເຊັນ. ໃນເກມນີ້ເຊວຊີສ້າງໂອກາດຍິງ 22 ຄັ້ງ ແຕ່ເຂົ້າກອບພຽງສາມຄັ້ງ. ສ່ວນທາງຝັ່ງນິວຄາເຊິນສ້າງໂອກາດຍິງພຽງເຈັດຄັ້ງ ແຕ່ເຂົ້າກອບເຖິງຫ້າຄັ້ງ ແລະ ເປັນໜຶ່ງປະຕູ. ຈົບເກມ ທາງຝັ່ງສິງໂຕນ້ຳເງິນຄາມເຊວຊີລັງຢູ່ໃນອັນດັບທີ 5 ຕໍ່ໄປ ຫຼັງຈາກພວກເຂົາແຂ່ງໄປແລ້ວ 30 ນັດ ມີ 48 ຄະແນນ ມີລູກເສຍບວກຢູ່ 18 ເຊິ່ງພວກເຂົາມີໂອກາດຫຼົ່ນລົງໄປຢູ່ໃນອັນດັບ 6 ຖ້າທາງຝັ່ງຫົງແດງລິເວີພູນສາມາດເກັບຄະແນນໄດ້ ເພາະວ່າໃນເວລານີ້ພວກເຂົາຄະແນນເທົ່າກັນ ແຕ່ວ່າພວກເຂົາແຂ່ງມາກກວ່າທາງຝັ່ງຫົງແດງລິເວີພູນໜຶ່ງນັດ. ສ່ວນທາງຝັ່ງນິວຄາເຊິນໃນເວລານີ້ລັງຢູ່ໃນອັນດັບທີ 9 ຂອງຕາຕະລາງເສິກພຣີເມຍລີກ ແຂ່ງໄປແລ້ວ 30 ນັດ ມີ 42 ຄະແນນ.